ການຫາເງິນມັນບໍ່ແມ່ນເລື່ອງຂອງຄວາມເກັ່ງຢ່າງດຽວນະ, ແຕ່ມັນເປັນເລື່ອງຂອງນິໄສ. ຫຼາຍຄັ້ງທີ່ເຮົາເຫັນຄົນທີ່ເກັ່ງແຕ່ຫາເງິນບໍ່ໄດ້, ມັນເປັນພຽງເພາະວ່າເຂົານັ້ນບໍ່ສາມາດຈັດການກັບນິໄສຂອງໂຕເອງໄດ້. ດັ່ງນັ້ນ, ຫາກເຈົ້າຢາກເປັນຄົນໜຶ່ງທີ່ຫາເງິນເກັ່ງປານໃຊ້ເວດມົນ, ສິ່ງທີ່ເຈົ້າຄວນເຮັດເປັນອັນດັບທຳອິດຄືການປັບນິໄສຂອງຕົນເອງ ແລະ ນິໄສນັ້ນຈະສາມາດຫາເງິນໃຫ້ເຈົ້າໄດ້ພາຍຫຼັງ. ແລະ ນິໄສທີ່ວ່ານັ້ນມີຫຍັງແດ່? ມື້ນີ້ອາຫານສະໝອງຈະເລົ່າໃຫ້ຟັງ. ຂໍ້ທີໜຶ່ງ, ຈົ່ງຖິ້ມນິໄສທຸກຢ່າງທີ່ເຮັດໃຫ້ເຈົ້າເປັນຄົນທີ່ບໍ່ໜ້າຄົບ, ບໍ່ວ່າຈະເປັນການຈົ່ມ, ການດ່າ, ການນັ່ງໂດຍທ່າທາງທີ່ບໍ່ຮຽບຮ້ອຍ, ການເຍາະເຍີ້ຍ ຫຼື ຖາກຖາງຜູ້ອື່ນ, ການສວມໃສ່ເສື້ອຜ້າສົກກະປົກ, ການໄປນັດສາຍ, ການຜິດຄຳເວົ້າ ຫຼື ການປ່ຽນໃຈກະທັນຫັນ. ເພາະວ່າຫຍັງຮູ້ບໍ່? ເພາະວ່າໂອກາດ ແລະ ເງິນຕາ ມັນຈະມາພ້ອມກັບຜູ້ຄົນ. ທຸກຄັ້ງທີ່ເຈົ້າຈະຫາເງິນໄດ້ນັ້ນ ໝາຍຄວາມວ່າຕ້ອງມີຄົນຫຍິບຍື່ນໂອກາດໃຫ້ກັບເຈົ້າ. ດັ່ງນັ້ນ, ສິ່ງທຳອິດທີ່ເຈົ້າຕ້ອງເຮັດຄື ເລີກນິໄສທີ່ເຮັດໃຫ້ຄົນບໍ່ຢາກເຂົ້າຫາເຈົ້າ. ເຮັດໂຕໃຫ້ເປັນຄົນທີ່ໜ້າເຂົ້າຫາ ແລ້ວເງິນຕາ ແລະ ໂອກາດຈະເຂົ້າມາຫາເຈົ້າເອງ. ຂໍ້ທີສອງ, ຢ່າລັງເລທີ່ຈະຂໍຄວາມຊ່ວຍເຫຼືອຈາກຄົນອື່ນ, ຮ້ອງຖາມ, ອ້ອນວອນ ແລະ ຂໍຮ້ອງຖາມຜູ້ອື່ນ. ຄືຈິງໆແລ້ວ ມີຜູ້ຄົນຫຼວງຫຼາຍຍິນດີທີ່ຈະຕອບຄຳຖາມ ແລະ ຊ່ວຍເຫຼືອເຈົ້າຢູ່ສະເໝີ. ບາງຄົນກໍບໍ່ກ້າຖາມຄົນທີ່ເກັ່ງກວ່າ ຫຼື ຜ່ານປະສົບການນັ້ນມາແລ້ວ ເພາະຢ້ານຖາມໄປແລ້ວເຂົາຈະບໍ່ສົນໃຈ, ຖາມໄປແລ້ວເຮົາຈະເບິ່ງໂງ່ໃນສາຍຕາຄົນອື່ນ, ຖາມໄປແລ້ວເຂົາຈະບໍ່ວ່າງຕອບ. ເຊິ່ງທີ່ຈິງແລ້ວ ເຈົ້າຮູ້ບໍ່ວ່າຄົນທີ່ເຂົາເກັ່ງ ຫຼື ປະສົບຄວາມສຳເລັດ ເຂົາມີນິໄສຢ່າງໜຶ່ງນະ. ຈາກປະສົບການຂອງຂ້ອຍທີ່ໄດ້ພໍ້ມາຄື ຄົນທີ່ປະສົບຄວາມສຳເລັດ ເຂົາມີນິໄສຢ່າງໜຶ່ງຄື ເຂົາມີນິໄສມັກຊ່ວຍເຫຼືອຄົນອື່ນ ແລະ ເຂົາມັກຢາກເຫັນຄົນທີ່ເຂົາຊ່ວຍເຫຼືອເຕີບໂຕ. ດັ່ງນັ້ນ, ຖ້າເຈົ້າຕິດບັນຫາຫຍັງ, ໂອເຄ, ຕອນແລກເຈົ້າອາດຈະແກ້ບັນຫາໂດຍຕົວເອງກ່ອນ, ແຕ່ຖ້າມັນແກ້ບໍ່ໄດ້, ມັນຕິດອີ່ຫຼີ, ກໍຈົ່ງຢ່າລັງເລທີ່ຈະຖາມຄົນທີ່ປະສົບຄວາມສຳເລັດ. ບາງທີເຈົ້າອາດຈະໄດ້ຄຳຕອບທີ່ຄ້າງຄາໃຈເຈົ້າມາເປັນວັນ, ເປັນເດືອນ, ເປັນປີ, ແຕ່ຖ້າເຈົ້າໄປຖາມພຽງ 5 ນາທີ, 10 ນາທີ, ເຈົ້າອາດຈະໄດ້ຄຳຕອບເລີຍ. ສະນັ້ນ, ຢ່າຢ້ານທີ່ຈະຂໍຄວາມຊ່ວຍເຫຼືອຈາກຄົນອື່ນ. ຂໍ້ທີສາມ, ຈົ່ງພ້ອມທີ່ຈະເສຍສະຫຼະເລັກນ້ອຍເພື່ອເປົ້າໝາຍນ້ອຍໆ ຫຼື ເສຍສະຫຼະຫຼາຍແດ່ເພື່ອເປົ້າໝາຍທີ່ຍິ່ງໃຫຍ່. ຍອມອົດນອນແດ່ເພື່ອອ່ານໜັງສື, ຍອມເຮັດວຽກຫຼາຍຊົ່ວໂມງເພື່ອເກັບເງິນ. ເພາະວ່າຫຍັງ? ເພາະວ່າການທີ່ຈະປະສົບຄວາມສຳເລັດໄດ້ຢ່າງຍິ່ງໃຫຍ່, ເຈົ້າຕ້ອງຍອມເສຍສະຫຼະບາງຢ່າງ, ຍອມເສຍສະຫຼະເວລາແດ່ເພື່ອມາຮຽນຮູ້ທັກສະໃໝ່ໆ, ສະກິວໃໝ່ໆ, ຍອມລົງທຶນຊື້ໜັງສືມາອ່ານແດ່, ລົງຄອດຮຽນ. ເຈົ້າເຄີຍໄດ້ຍິນຄຳກ່າວຂອງອາບຣາຮຳ ລິນຄອນບໍ່? ທີ່ເຂົາໄດ້ກ່າວໄວ້ວ່າ, ຖ້າຂ້າພະເຈົ້າມີເວລາ 6 ຊົ່ວໂມງໃນການຕັດຕົ້ນໄມ້, ຂ້າພະເຈົ້າຈະໃຊ້ເວລາ 4 ຊົ່ວໂມງໃນການຝົນຂວານ, ເພາະຖ້າຂວານບໍ່ເຂົ້າ, ອອກແຮງຕັດຕົ້ນໄມ້ແນວໃດກໍບໍ່ຂາດ. ຢ່າງຂ້ອຍເອງ, ຖ້າຂ້ອຍຢາກເກັ່ງໂຕໃດ, ຂ້ອຍຈະໝົກໂຕຢູ່ກັບສິ່ງນັ້ນ. ຖ້າຂ້ອຍຢາກຂຽນບົດຄວາມເກັ່ງ, ຂ້ອຍກໍຈະຕ້ອງເຮັດຫຍັງລະ? ຂ້ອຍຈະຕ້ອງອ່ານໜັງສື. ເພາະຫຍັງລະ? ເພາະການອ່ານໜັງສື ເຮົາຈະໄດ້ໄອເດຍດີໆໄປຂຽນບົດຄວາມ, ຂຽນໂພສຂາຍ. ເມື່ອເຮົາໃຊ້ເວລາຢ່າງໜ້ອຍ 1 ເດືອນໃນການພັດທະນາໂຕເອງ, ເຮົາກໍຈະສາມາດເກັ່ງຂຶ້ນແລ້ວ. ເພາະຫຍັງ? ເພາະຂວານຂອງເຮົາມັນຄົມແລ້ວ, ຕັດຕົ້ນໄມ້ຄາວດຽວມັນກໍຂາດ. ດັ່ງນັ້ນ, ຢ່າລືມທີ່ຈະເສຍສະຫຼະເວລາເພື່ອພັດທະນາໂຕເອງ, ເພາະບໍ່ມີໃຜທີ່ຈະໄດ້ຮັບສິ່ງໃໝ່ໆຈາກການເຮັດແຕ່ສິ່ງເກົ່າໆ. ຂໍ້ທີສີ່, ຈົ່ງບັນທຶກ ແລະ ລຽບລຽງຂໍ້ມູນປະຫວັດການລົງທຶນ, ໄອເດຍທີ່ເກີດຂຶ້ນກະທັນຫັນ. ເຊັ່ນ, ຕອນເຮົາອາບນ້ຳຢູ່, ມີໄອເດຍເຂົ້າມາ, ເຮົາຕ້ອງຟ້າວຈົດ, ເພາະວ່າໄອເດຍເປັນສິ່ງທີ່ມາໄວໄປໄວ. ຖ້າເຮົາບໍ່ຈົດ, ເຮົາກໍຕ້ອງລືມມັນໄປ. ແຕ່ພໍເຮົາຢາກເອົາມັນມາສ້າງເງິນ, ເຮົາກໍລືມມັນໄປແລ້ວ, ເພາະເຮົາບໍ່ໄດ້ຈົດມັນ. ຫຼືຈະເປັນນາມບັດ, ຊື່ຂອງເພື່ອນ ຫຼືເວັບໄຊ ແລະ ລາຍການສິນຄ້າທີ່ຈຳເປັນຕ້ອງຊື້ ແລ້ວເກັບໄວ້ໃຫ້ເປັນລະບຽບ. ສິ່ງນີ້ຈະເປັນຊັບສິນ ແລະ ຄອຍຊ່ວຍເຈົ້າໃນເວລາດຽວກັນ. ເພາະວ່າໄອເດຍທີ່ເຮົາຈົດໃນແຕ່ລະມື້ ມັນຈະອອກເປັນໄອເດຍທີ່ມີປະໂຫຍດ ໃຫ້ເຮົາໄປສ້າງມູນຄ່າຢ່າງມະຫາສານໃນວັນຂ້າງໜ້າ. ຂໍ້ທີຫ້າ, ຈົ່ງມີເປົ້າໝາຍໄລຍະຍາວ. ຖ້າຈະປີນພູເຂົາຕ້ອງເງີຍໜ້າແນມຍອດພູເຂົາ, ຢ່າຫຼົງໄຫຼໄປກັບອາລົມຊົ່ວວູບ, ແຕ່ຈົ່ງຫາຄຸນຄ່າທີ່ຄູ່ຄວນ ແລະ ພ້ອມຈະຮັກສາມັນໄປຕະຫຼອດຊີວິດ. ຢ່າງເຊັ່ນ ຕອນທີ່ຂ້ອຍເຮັດວຽກປະຈຳຢູ່ໄທ, ຕອນທີ່ຂຶ້ນໄປໄທ, ຂ້ອຍມີເປົ້າໝາຍຢາກເຮັດທຸລະກິດ, ແຕ່ຍັງຄົ້ນຫາຕົວເອງບໍ່ພໍ. ຕ້ອງເຮັດຫຍັງລະ? ກໍຕ້ອງສຶກສາຄົ້ນຫາ, ເຊິ່ງບາງຄົນທີ່ໄປໄທອາດຈະຄົ້ນຫາຕົວເອງບໍ່ພໍ ແລະ ບໍ່ຄິດທີ່ຈະຄົ້ນຫາຕົວເອງເລີຍ. ພໍເລີກງານມາກໍໄປຫຼິ້ນໄປທ່ຽວທຸກວັນສຸກ, ນັ່ງເບິ່ງໜັງໝົດມື້. ໂອເຄ, ຖ້າສິ່ງທີ່ເຈົ້າເບິ່ງມັນສອດຄ່ອງກັບສິ່ງທີ່ເຈົ້າຢາກເປັນ, ກໍເບິ່ງໄປ. ແຕ່ຖ້າມັນບໍ່ສອດຄ່ອງ ກໍບໍ່ຕ້ອງເບິ່ງກໍໄດ້. ແຕ່ຂ້ອຍບໍ່, ຂ້ອຍຈະໃຊ້ເວລາສຶກສາ, ຫາຄວາມຮູ້, ຊື້ໜັງສືມາອ່ານ ຈົນຄົ້ນພົບຕົວເອງ. ເພາະຫຍັງ? ການທີ່ຈະປະສົບຄວາມສຳເລັດໄດ້ ເຈົ້າຕ້ອງຮູ້ຕົວເອງກ່ອນ ວ່າເຈົ້າຢາກສຳເລັດເລື່ອງໃດ. ເຈົ້າຈື່ເລື່ອງກະຕ່າຍກັບເຕົ່າບໍ່? ການທີ່ເຕົ່າແລ່ນຊະນະກະຕ່າຍ ບໍ່ແມ່ນເຕົ່າແລ່ນໄວກວ່າກະຕ່າຍໃດ໋, ແຕ່ເປັນເພາະເຕົ່າມີຢ່າງໜຶ່ງ ຄືໂຟກັສທີ່ເສັ້ນໄຊຢ່າງດຽວ. ແຕ່ກະຕ່າຍເຮັດຫຍັງລະ? ຍ່າງກິນລົມຊົມວິວ, ແວະກິນນ້ຳແດ່, ນອນງີບແດ່ ຈົນຫຼົງລືມເປົ້າໝາຍຂອງຕົວເອງ. ດັ່ງນັ້ນ, ຖ້າຢາກສຳເລັດ, ຈົ່ງສະຫຼະຄວາມສຸກຊົ່ວຄາວ ເພື່ອພັດທະນາຕົວເອງ ແລະ ມຸ່ງໝັ້ນກັບເປົ້າໝາຍ. ຂໍ້ທີ 6 ຢ່າຄິດວ່າຕ້ອງໄດ້ຮັບຄວາມເມດຕາຈາກທຸກຄົນ. ຢ່າພະຍາຍາມເອົາໃຈຄົນອື່ນຫຼາຍເກີນໄປ. ຢ່າຜູກຕິດຊີວິດໄວ້ກັບຜູ້ຄົນລອບຂ້າງ. ເພື່ອນແທ້ມີສອງຄົນກໍຫຼາຍພໍແລ້ວ. ແຮງສະໜັບສະໜູນຂອງຄອບຄົວເປັນພື້ນຖານຂອງທຸກສິ່ງ. ຈົ່ງເລີກຄົບກັບຄົນທີ່ມອງໂລກໃນແງ່ລົບ. ເພາະວ່າຫຍັງ? ເພາະວ່າຖ້າເຈົ້າມີຄວາມຝັນ, ມີເປົ້າໝາຍ ແລ້ວເກີດໄປເລົ່າ, ໄປປຶກສາຄົນທີ່ຄິດລົບ, ເຂົາມັກຈະເປັນພວກທີ່ມັກດັບຝັນໃນຄາບຂອງຄົນດີ. ຊິເຮັດໄດ້ບໍ່? ເປັນໄປໄດ້ບໍ່? ບໍ່ມີທາງເປັນໄປໄດ້ດອກ. ຄົນອື່ນຍັງເຮັດບໍ່ໄດ້ເລີຍ. ເພີ້ຝັນຫຼາຍ. ຢ່າໄປເຊື່ອຄົນພວກນີ້ ເພາະເຂົາເອງກໍບໍ່ເຄີຍເຮັດໄດ້. ແລ້ວເຂົາຈະຮູ້ໄດ້ແນວໃດແລ້ວວ່າເຮົາເຮັດບໍ່ໄດ້? ແຕ່ຖ້າເຈົ້າໄປເວົ້າກັບຄົນທີ່ມອງໂລກໃນແງ່ດີ ຫຼື ຄົນທີ່ຄິດບວກ, ເຂົາກໍຈະບອກວ່າ ເອົາເລີຍ, ເຮັດເລີຍ, ເຮັດໄດ້ແນ່ນອນ. ດັ່ງນັ້ນ, ຈົ່ງຄົບກັບຄົນທີ່ມອງໂລກໃນແງ່ດີ, ຄົນທີ່ຄິດບວກເທົ່ານັ້ນ. ຂໍ້ທີ 7 ຢ່າຄິດວ່າຕົວເອງມີເວລາຫຼາຍ. ການລົງທຶນເຖິງຈະເລີ່ມຕອນນີ້ກໍສາຍໄປແລ້ວ. ສິ່ງທີ່ເພີ່ມຂຶ້ນໄດ້ໂດຍອັດຕະໂນມັດມີພຽງອາຍຸ. ຄົນທີ່ອາຍຸຍັງນ້ອຍຍິ່ງລົງທຶນໄວຂຶ້ນ 1 ປີ ກໍຍິ່ງລວຍໄວຂຶ້ນ 1 ປີ. ຢ່າຖ້າ, ຢ່າຜັດວັນປະກັນມື້. ໂອເຄ, ເຮົາອາດຈະຖ້າໄດ້, ແຕ່ຢ່າລືມວ່າ ຍິ່ງອາຍຸເຮົາເພີ່ມຂຶ້ນ, ອາຍຸພໍ່ແມ່ຂອງເຮົາຍິ່ງຫຼຸດໜ້ອຍຖອຍລົງ. ດັ່ງນັ້ນ, ຢ່າຖ້າໃຫ້ມື້ນັ້ນມາຮອດ, ຈົນຮູ້ໂຕອີກເທື່ອກໍຮູ້ວ່າມັນສາຍເກີນໄປແລ້ວ. ສະນັ້ນ, ຮີບລົງທຶນ, ຮີບພັດທະນາ, ຮີບສຳເລັດ, ຈະໄດ້ມີເວລາໄປໃຊ້ຊີວິດຢ່າງທີ່ໃຈມັກ. ແລະ ຖ້າທຸກຄົນມັກຄລິບນີ້ ກໍຢ່າລືມກົດໄລ, ກົດແຊ, ກົດຕິດຕາມ ເພື່ອຈະບໍ່ພາດອາຫານສະໝອງດີໆແບບນີ້ທີ່ຈະມາເສີບທຸກໆ